ໂອເຄ ດຽວມາເບິ່ງວິທີການຜູກກະເປົາຄຣິບໂຕເພື່ອຖອນເງິນ. ຢ່າງເຊັ່ນໃຊ້ Binance ຊິຢາກຖອນຈາກໂບຣກ KBB ຫາ Binance ແບບນີ້ ຫຼືວ່າກະເປົາຄຣິບໂຕໂຕອື່ນຊີ້ ກໍຕ້ອງໄດ້ຜູກກ່ອນ. ເຊິ່ງທຸກຄົນເຂົ້າໄປບ່ອນນີ້ ຫຼັງຈາກທີ່ວ່າເຮົາລັອກອິນເຂົ້າໜ້າຕ່າງນີ້ປຶບ ທຸກຄົນເຂົ້າໄປບ່ອນນີ້ ສາມຂີດນີ້. ຈາກນັ້ນທຸກຄົນເລື່ອນລົງມາ ເງິນທຶນນີ້ນະ ມັນຊິເຫັນເງິນທຶນ ແລ້ວກໍຄລິກເຂົ້າໄປ ແລ້ວກໍເລື່ອນລົງມາ ມັນຊິເປັນຕົວນີ້ ກະເປົາເງິນນີ້ນະ ກະເປົາເງິນຄຣິບໂຕເຄີເຣນຊີນີ້. ຕົວຢ່າງເຮົາຢາກຜູກບັນຊີທະນາຄານຊີ້ ກະເຂົ້າບັນຊີທະນາຄານໄດ້ ແຕ່ວ່າຕອນນີ້ພອນຊິຜູກກະເປົາເງິນຄຣິບໂຕ ເພື່ອຖອນເປັນຄຣິບໂຕ ກໍຄລິກເຂົ້າໄປນີ້. ຫຼັງຈາກທີ່ວ່າຄລິກເຂົ້າໄປປຶບ ກໍກົດເພີ່ມທີ່ຢູ່ສະກຸນເງິນນີ້ນະ ກໍຄລິກເຂົ້າໄປ. ຈາກນັ້ນມັນກໍໂຊອີເມວຂອງເຮົາ. ຈາກນັ້ນທຸກຄົນມາກົດບ່ອນຮັບນີ້ ເພື່ອມັນຊິສົ່ງໂຄດ ແລ້ວກໍເອົາມາຢືນຢັນ ມັນຊິເປັນລະຫັດໂຄດ ລະຫັດຢືນຢັນນະ ກົດບ່ອນຮັບນີ້. ຈາກນັ້ນທຸກຄົນກໍມາເຂົ້າ Gmail ເພື່ອເອົາລະຫັດໂຄດ. ກໍຊິເປັນໂຕນີ້ເລີຍ ລ່າສຸດ ກໍຄລິກເຂົ້າໄປ. ຄັດລອກປົກກະຕິ ຫຼືວ່າພິມເອົາກໍໄດ້ ແຕ່ວ່າສ່ວນໂຕຄັດລອກ. ຈາກນັ້ນກໍມາວາງໃສ່. ວາງໃສ່ປຶບ ກົດຕໍ່ໄປ ກົດຕໍ່ໄປນີ້. ຈາກນັ້ນກໍເຂົ້າໄປເອົາທີ່ຢູ່ກະເປົາຂອງເຮົາ ແລ້ວກໍໂຕນີ້ມັນກໍຊິມີເຊນໃຫ້ເລືອກ. ຢ່າງເຊັ່ນເຮົາຢາກໃຊ້ ERC20 ກໍບໍ່ເລືອກ. ລອງຄລິກເບິ່ງມີໂຕໃດແດ່. ຢ່າງເຊັ່ນ BEP20 ຫຼືວ່າ TRC20 ແບບນີ້ນະ ເຮົາກໍສາມາດເລືອກບ່ອນນີ້ໄດ້. ຕົວຢ່າງສ່ວນໂຕຊິໃຊ້ຕົວເຊນທີສອງ TRC20 ຊິປ່ຽນໃຊ້ເຊນທີສາມຊະ BEP20 ເພາະວ່າມັກໃຊ້. ຈາກນັ້ນທຸກຄົນກໍເຂົ້າໄປ Binance. ຕົວຢ່າງເຮົາໃຊ້ Binance ຊີ້ ກໍເຂົ້າໄປ Binance ເພື່ອເອົາທີ່ຢູ່ກະເປົາ ປົກກະຕິເລີຍ. ຈາກນັ້ນກໍເຂົ້າໄປ Access ນີ້. ຈາກນັ້ນກໍກົດ Add Fund ນີ້ປຶບ ແລ້ວກໍເລືອກຕົວແລກເລີຍ On Chain Deposit ນີ້ນະ. ຈາກນັ້ນກໍເລືອກ USDT ນີ້ປຶບ. ຕົວນີ້ສຳຄັນ ຄືເຮົາເລືອກເມື່ອກີ້ມັນເປັນ BEP20 ເຮົາຕ້ອງເອົາຕົວນີ້ BEP20 ນີ້. ຈາກນັ້ນຄັດລອກນີ້ນະ ທຸກຄົນຄັດລອກປະໄວ້ເລີຍ. ແລ້ວກໍມັນຊິ ເອີ້ນວ່າມັນຕ້ອງໄດ້ອັນ ເອົາພາບທີ່ຢູ່ກະເປົານີ້ນະ ເປັນ QR ທີ່ຢູ່ກະເປົາ ອັບໂຫຼດນຳ. ເຮົາກໍເຊບນະ ເຊບເປັນນີ້ເລີຍ ບັນທຶກເຊບປົກກະຕິເລີຍ. ຈາກນັ້ນເຮົາກໍມາເຂົ້າໜ້ານີ້ຄືເກົ່າ. ຈາກນັ້ນກໍມາວາງທີ່ຢູ່ກະເປົາຂອງເຮົາ ແລ້ວກໍອັບໂຫຼດ. ຈາກນັ້ນກໍກົດເສັດສິ້ນໄປ. ແລ້ວກໍສຳຄັນກໍຄືທຸກຄົນຕ້ອງເບິ່ງເຊນແມ່ນຖືກ. ຕົວຢ່າງເຮົາເລືອກ BEP20 ຊີ້ນະ ແລ້ວກໍຕົວ Binance ກໍຕ້ອງເປັນ BEP20 ນະ ເປັນຕົວ Binance Smart Chain BNB Smart Chain ຕົວນີ້ນະ BEP20 ໃຫ້ມັນຕົງກັນ ມັນຄ່ອຍໄດ້. ຈາກນັ້ນກໍກົດເສັດແລ້ວນະ ເສັດແລ້ວນີ້ເລີຍປຶບ. ຕອນນີ້ກະເປົາຂອງເຮົາກໍຄືໄດ້ເພີ່ມສຳເລັດ. ວິທີເພີ່ມກໍປະມານນີ້ ສະແດງວ່າເຮົາເພີ່ມສຳເລັດ. ເວລາເຮົາຖອນຊີ້ ມັນກໍໂຊວ່າໃຫ້ເຮົາເລືອກວ່າເຮົາຊິຖອນຜ່ານຊ່ອງທາງໃດ. ຄຣິບໂຕຊີ້ ເຮົາກໍຄລິກກະເປົາທີ່ເຮົາຜູກແບບນີ້ ຫຼືວ່າຜ່ານທະນາຄານແບບນີ້ ກໍເລືອກ.